ມື້ນີ້ວັນທີ 9 ເດືອນ 7 2015 ເນາະ ເຮົາມາເອົາຄາຢູ່ສະໜາມເບື້ອງເຮືອນ ເບື້ອງແດມເຮົານີ້ ຄືໃຊ້ແມັດດຶງເອົາຄາການຊຸດຕົວພາຍໃນວ່າຊັ້ນຊະ ຂອງເຂື່ອນເນາະ ເຊິ່ງມັນຢູ່ໃນຊຸດຂອງອິນຄລາຍໂນເມເຕີ. ການເອົາຄານີ້ພວກເຮົາກໍຈະໃຊ້ແມັດຍາວເນາະ ໃນແມັດຍາວເພື່ອຢ່ອນລົງຈົນສຸດ ແລ້ວກໍຄ່ອຍດຶງຂຶ້ນມາ ດຶງຂຶ້ນມາແລ້ວຮອດຈຸດທີ່ພວກເຮົາຕັ້ງໄວ້ ຫຼືວ່າຈຸດທີ່ມີອັນນ່າເຫຼັກຢູ່ຕາມທໍ່ຫັ້ນ ມັນກໍຈະເກີດມີສຽງສັນຍານຕີດ ແລ້ວເຮົາກໍບັນທຶກຄ່າວ່າມັນດັງຢູ່ຈຸດໃດ ມັນດັງຢູ່ຈຸດໃດເນາະ. ຄືອຸປະກອນວັດແທກເຮົາມັນກໍຊິມີຕົວແມັດນີ້ເນາະ ຄັນມັນດັງກໍສະແດງວ່າເຮົາຈະເບິ່ງເອົາຄ່າຢູ່ແມັດນີ້ເນາະ ວ່າມັນດັງຢູ່ຈຸດໃດ. ຖ້າໃນກໍລະນີວ່າອຸປະກອນສົ່ງສຽງນີ້ບໍ່ດັງ ເຮົາກໍຈະເປີດປຸ່ມຕົວນີ້ມາເບື້ອງພີ້ເນາະ ເປີດປຸ່ມມານີ້ ແລະສັນຍານຄວາມອັນຈະດັງຂຶ້ນ ຈະຂຶ້ນເນາະ ເຂັມຕົວນີ້ຂຶ້ນ ແລະຈົດເອົາຄ່າ ຖ້າບໍ່ມີສຽງເນາະ. ຈົດກຳລັງມັນດັງ. ບໍ່ໄດ້. ໂອ້ຍ ແລ້ວກໍເຮົາກໍເປີດປຸ່ມນີ້ເພື່ອນຳໃຊ້ ເຮົາຈະເປີດປຸ່ມໄຟນີ້ກ່ອນ. ອັນນີ້ໃນທ່າເປີດເນາະ ໃນທ່າເປີດນີ້ ກົດມາພີ້ໃນທ່າປິດ ທ່າເປີດເນາະ. ຢ່ອນລົງຄືນ ສຽງມັນມິດ ມັນມິດໝາຍຄວາມວ່າ